ບໍ່ມີກຳລັງໃຈເຮັດຄລິບເລີຍ. ຫຼາຍໆຄົນຄິດວ່າເຮົາໃຊ້ຕົວນີ້ເຮົາບໍ່ໄດ້ຊື້ມາ ກໍດີເດ້ໂອ້ ບໍ່ໄດ້ດີເດ້. ລະວັງໃຫ້ມັນບາດມື. ເຄື່ອງເອົາລົງໝົດລະຕອນນີ້. ໂຕ້ກໍມາຫຼິ້ນນຳ. ໂຕ້ ນອນຕື່ນຊ່ວຍເດີໂຕ້ ນອນຕື່ນຊ່ວຍວ່າ. ເອີຍ ດຽວຊິໄປຊອກບ່ອນຮອງໃໝ່ກ່ອນ. ເຮັດແລ້ວຊິໄດ້ຂົນໄປໄວ້ພຸ້ນລະນີ້. ຫຼາຍແນວຢູ່. ກອງຫັ້ນກ່ອນ. ເຮັດກອງນີ້ກັບຂອງໄປຂົນພຸ້ນອີກວັນໜຶ່ງ. ສະບາຍດີທຸກຄົນ ສະບາຍດີຕອນເຊົ້າເດີ. ເຊົ້າມື້ນີ້ເຮົາກໍມາຮອດຕອງຊານແຕ່ມື້ຄືນນີ້ແຫຼະທຸກຄົນເນາະ ຮອດຕອນ 12 ໂມງກາງຄືນເນາະ ຫຼືວ່າທ່ຽງຄືນເນາະທຸກຄົນ ມາຮອດ. ໂອ້ຍ ໄດ້ຄ່ອຍໆຂີ່ນຳກົ້ນເອົາແທ້ ເອົາວ່າອອກແຕ່ 6 ໂມງແລງ. ທຳມະດາຕົວຂີ່ນີ້ມີແຕ່ 7 ໂມງເຄິ່ງກໍຮອດແລ້ວຕອງຊານນີ້ ແຕ່ວ່າແກ່ຍາວໄປໃຊ້ເວລາດົນຂະໜາດທຸກຄົນເນາະ ຂີ່ລົດຊ້າໆມາເນາະ. ນີ້ ມີຮົ້ວຕາໜ້າໝາກກອກ ມີສັງກະສີ ມີແຜ່ນອັນນີ້ນະທຸກຄົນເນາະ ປະຕູອັນນີ້ ເລີຍຊິເອົາມາເຮັດປະຕູນັ້ນປະຕູນີ້ເນາະ. ອັນນີ້ກໍໃຊ້ໄດ້ຢູ່ກໍ ພໍໃຊ້ເອົາໃຫ້ແຕ່ດົນແຕ່ນານພຸ້ນນະ ກໍຊິໄດ້ໃຊ້. ບໍ່ຮູ້ໃຊ້ແຕ່ກີ້ ບັດນີ້ຮູ້ແລ້ວ ບັດນີ້ຮູ້ແລ້ວວ່າມັນໃຊ້ງານຈັ່ງໃດ. ຊິໄດ້ເກັບໄວ້ນະທຸກຄົນເນາະ ເຊືອກເອົາອອກ ແລ້ວກໍຊິຄ່ອຍໆເກັບຕາໜ້າໝາກກອກອອກເນາະ ແລ້ວກໍມີສັງກະສີນີ້ເອົາໄວ້ເຮັດ ບາງທີກໍຊິເອົາໄວ້ເປັນມຸງຮ້ານເລີຍເນາະ ເປັນມຸງຮ້ານຫັ້ນເລີຍ ມັນກໍໃຊ້ໄດ້ດີຢູ່ເນາະທຸກຄົນ. ແລ້ວກໍໄມ້ລະແມ່ນໂຕຍເອົາມາໄວ້ພີ້ທຸກຄົນ ຄັນວ່າເອົາອັນນີ້ແລ້ວນີ້ ໂຕຍວ່າຊິເອົາໄປທ້ອນໄວ້ບໍລິເວນແຖວໆບ່ອນຕາກເຄື່ອງແມ່ຈັນຫັ້ນ ມັນຈຶ່ງເອົາໄປໃຊ້ງານງ່າຍ. ແຕ່ວ່າຕອນນີ້ນີ້ມັນຄືວ່າມັນມີເຫຼັກຕະປູຫຼາຍເນາະ ໂຕຍເລີຍວ່າຊິຖອນເຫຼັກຕະປູກ່ອນ ຖອນແລ້ວເໝິດແລ້ວຄ່ອຍໆເອົາໄປເທື່ອອັນ ເທື່ອອັນ ເທື່ອອັນ. ເຫຼັກຕະປູມັນຫຼາຍເດ້ເນາະ ຕ້ອງໄດ້ຖອນກໍທຸກຄົນ ບໍ່ຖອນບໍ່ໄດ້ກໍ ຖອນເຫຼັກຕະປູແຕ່ລະອັນໃຫ້ມັນອອກເບິດ. ເບິ່ງລົດເຂົາເຈົ້າຄັນດຽວງຶດຂະໜາດເນາະ ເປັນຕາງຶດຢູ່ວ່າເອົາມາໄດ້ຈັ່ງໃດ. ຖືວ່າສົມຄວນຢູ່ເນາະທຸກຄົນ ແກ່ມາມື້ວານນີ້ ໜັກໜາສາຫັດຂະໜາດ. ເບິ່ງພໍ່ຈ່ອຍຕັດອັນນີ້ ກ້ຽງແປນບັກງາມໆ ຕຸ້ມໆໆ ແລ້ວຈູດໄວ້ນີ້ ແຮງງາມເລີຍນີ້. ສະພາບເຊົ້ານີ້ ແຕ່ໂຕຍກໍອຸກໃຈຢູ່ທຸກຄົນ ມື້ຄືນນີ້ ແບບວ່າແອັບທະນາຄານມັນມີບັນຫານະທຸກຄົນ ມີບັນຫາແລ້ວບັດນີ້ ໂຕຍໂອນເງິນເທື່ອໜຶ່ງລະ ລະໂຕຍກໍໃຫ້ເຂົາເຈົ້າເບິ່ງລະ ແຕ່ໂຕຍບໍ່ໄດ້ແຄປໜ້າຈໍໄວ້ເນາະ ມັນແບບວ່າ ມັນເຄີຍມີແບບນີ້ຢູ່ ໂຕຍວ່ານະ ມັນເຄີຍມີແບບນີ້ຢູ່ ແບບວ່າໂອນໄປແລ້ວລະມັນບໍ່ໂຊສະລິບ ແບບມັນເດ້ງຢູ່ແລກໆນະ ລະມັນແບບໄປເບິ່ງຂອງເຂົາ ໂຕຍກໍບໍ່ໄດ້ແຄປໄວ້ເນາະ ລະໄປເບິ່ງຂອງເຂົາ ມັນບໍ່ໂຊຂອງເຂົາເນາະ. ເຂົາເຈົ້າລະວ່າ ໂອ້ຍ ເປັນນຳເນັດຊ້າບໍ່ ຫຼືຈັ່ງໃດ ອັນເງິນມັນຄືບໍ່ເຕືອນເຂົ້າໂທລະສັບເຂົາຫັ້ນນາເນາະ. ລະກໍເພື່ອແບບຄວາມສະບາຍໃຈເນາະທຸກຄົນ ເພື່ອຄວາມສະບາຍໃຈຂອງເຂົາ ໂຕຍກໍໂອນໃຫ້ຮອບທີສອງ ໂຕຍວ່າມັນຕ້ອງເດ້ງ ໂຕຍວ່ານະ ມັນຕ້ອງເດ້ງ ແຕ່ວ່າຄັນວ່າຮອບທີສອງລະມັນໂອນລະ ມັນເຂົ້າສອງຮອບ ເຈົ້າຕ້ອງໂອນກັບໄດ໋ ໂຕຍກໍບອກເຂົາແນວນີ້ ເຂົາເຈົ້າກໍວ່າ ໂດຍ ໄດ້ ອີ່ຫຍັງວ່ານີ້ເນາະ. ແຕ່ຕອນນີ້ເຂົາເຈົ້າກໍເດີນທາງໄປລະ ເຂົາເຈົ້າຄືຊິຍັງບໍ່ທັນຕື່ນເນາະ ເຂົ້າໄປຊິ ເຂົາເຈົ້າກັບກະ ເຂົາເຈົ້າກັບກະຢາກວ່າ 12 ໂມງ ຂີ່ລົດກັບກະ ໂອ້ຍ ຊົ່ວຊິຮອດກະເຊົ້າແຮງເດ້ທຸກຄົນ. ເຂົາເຈົ້າເກືອບແບບບໍ່ໄດ້ນອນເລີຍກາງຄືນຫັ້ນນະ. ຕອນນີ້ເຂົາເຈົ້າໜ້າຈະນອນຢູ່ ໂຕຍແຊັດຫາເຂົາເຈົ້າກໍບໍ່ຕອບ ໂທຫາກໍບໍ່ຮັບເນາະ ໜ້າຈະກຳລັງຫຼັບຢູ່. ໃຫ້ເວລາເບິ່ງກ່ອນ ໂຕຍກະສຽວໆ ຢ້ານບໍ່ໄດ້ເງິນຄືນຢູ່ເດ້ທຸກຄົນ. ຖ້າເບິ່ງຕົວຈິງເລີຍທຸກຄົນເນາະ ສຽວອີ່ຫຼີ. ບໍ່ຮູ້ວ່າຊິເປັນຈັ່ງໃດທຸກຄົນ. ເງິນຄູ່ມື້ນີ້ມັນແຮ່ງຫາຍາກເນາະ ຍາກແທ້ຍາກວ່າ. ເງິນທີ່ເອົາມາກະຢືມພໍ່ສົດມາກ່ອນອີກ ບໍ່ແມ່ນເງິນຕົວເອງອີກ. ຫຍຸ້ງເດ້ ຫຍຸ້ງຄັກຫຍຸ້ງແນ່ ຫຍຸ້ງໜັກຫຍຸ້ງໜາເນາະ. ໂຕຍຊິຖອນໄວ້ເນາະທຸກຄົນ ຖອນໄວ້ແລ້ວກະຊິເອົາໄປກອງ ເອົາໄປກອງໄວ້ໃກ້ໆພຸ້ນ ແລ້ວກະຊິເລີ່ມມ້າງຮ້ານເລີຍ ແລ້ວກະຄືຊິອັນນັ້ນ ເລີ່ມມ້າງຮ້ານ ແລ້ວກະຊິຫາອີ່ຫຍັງປົກຄຸມໄວ້ທຸກຄົນ ບໍ່ໃຫ້ມັນຖືກແດດຖືກຝົນເນາະ. ດຽວໄມ້ມັນຊິບໍ່ເປັນໄສ້. ມື້ຄືນນີ້ຝົນພັດຕົກໃສ່ນີ້ ກໍເລີຍຈຳເປັນແຫຼະທຸກຄົນ ເພາະວ່າອັນນ່າ ທີ່ຈິງເອົາໄວ້ພຸ້ນກໍໄດ້ ແຕ່ວ່າມັນຍາກເນາະ ຊິເອົາໄປກອງໄປໃກ້ໆພຸ້ນ ໃຫ້ມັນໄດ້ໃຊ້ງານ. ຄ່ອຍໆເອົາໄປເທື່ອອັນ ເທື່ອອັນ ເທື່ອອັນ ຫຍຸ້ງຢູ່ເດ້ນີ້ ໝົດຢູ່ເດ້ ດົນຢູ່ເດ້ນີ້ ໃຊ້ເວລາຢາກວ່າໝົດມື້ພຸ້ນລະ. ຄ່ອຍໆແງະ ຄ່ອຍໆງັດນີ້ ເອົາຄຸມາດີໆ ແລ້ວກໍຄ່ອຍໆງັດເທື່ອອັນ ເທື່ອອັນ ຫຍຸ້ງຢູ່ເນາະ. ຢ້ານຢູ່ ໂຕຢ້ານເຂົາບໍ່ສົ່ງເງິນຄືນນະ ແຕ່ໂຕກໍຮູ້ຫ້ອງເຮືອນນະ ຄ້ານໄປນຳ ໄກໂພດ. ແຕ່ວ່າຄັນບໍ່ໃຫ້ອີ່ຫຼີກໍຄືຊິໄດ້ນຳເອົາກັນຫັ້ນແຫຼະ ຢ້ານໆຊື່ໆດອກ ເຂົາເຈົ້າກໍໜ້າຈະໃຫ້ຢູ່ດອກ. ອັນໃດກໍຄືວ່າກຽມພ້ອມເບິດລະ ພໍ່ຈ່ອຍກໍໂຄ່ນຕົ້ນໝາກນ້ຳນົມ ຕົ້ນອັນນັ້ນອອກລະ ຮຽບຮ້ອຍ. ຫາວິທີຫຍັບຕູບໂຕນີ້ບັດນີ້ ຫາວິທີຫຍັບຕູບໂຕນີ້ອອກໄປໃກ້ໆຕົ້ນໝາກຂາມພຸ້ນ ແລ້ວກະບໍ່ຮູ້ວ່າຊິເຮັດຈັ່ງໃດ. ແມ່ຈັນວ່າຊິຂາຍເຄື່ອງຢູ່ຕູບຫັ້ນວ່າຊັ້ນ ໂຕຍລະວ່າ ໂອ້ຍ ຄິດໄປຄິດມາບໍ່ຢາກຂາຍນະ ແບບວ່າຢາກເຮັດໃຫ້ມັນແລ້ວທຸກຢ່າງກ່ອນ ແລ້ວຈຶ່ງຂາຍບາດດຽວ. ແຕ່ກະຄັນວ່າຊິຂາຍກະຂາຍ ຂາຍທາງຂ້າງຫັ້ນ ເອົາຕູ້ເຢັນໄປໄວ້ອັນໜຶ່ງ ແລ້ວກະຂາຍກະໄດ້ຢູ່. ຂົນໄປໄວ້ຕູບຫັ້ນ ແລ້ວກະເອົາຫຍັງບັງ ເພາະວ່າໃດໆກະຕ້ອງຂົນເຄື່ອງໄປໄວ້ຢູ່ແລ້ວຫັ້ນນະ ກະເອົາໄປໄວ້ຕູບນີ້ກະດີຄືກັນ. ຄິດໄປຄິດມາແລ້ວກະຂາຍເຄື່ອງນຳເນາະ. ອັນນີ້ນີ້ກະໂຕຊິຂົນຕາໜ່າມະກອກອອກກ່ອນ ເອົາໄປໄວ້ພຸ້ນແຫຼະ ໜ້າຈະເອົາໄປເຮັດຄອກໄກ່ໂຕນີ້. ສັງກະສີນີ້ກະຄືຊິຂົນໄປໄວ້ແຖວໆໃກ້ໆພຸ້ນຄືກັນ. ໜ້າຈະຖ້າຕົ້ນຕານມາຊ່ວຍບໍນີ້. ຫຍຸ້ງຢູ່ກໍທຸກຄົນ ຫຍຸ້ງຄັກຫຍຸ້ງແນ່ຢູ່. ຫິວເຂົ້າທຸກຄົນຕອນນີ້ ຊອກຫຍັງກິນກ່ອນ ຈຶ່ງຊິກັບມາຂົນເນາະ. ບໍ່ມີກຳລັງໃຈເຮັດຄລິບເລີຍ ບໍ່ມີກຳລັງໃຈເຮັດວຽກພ້ອມ. ໂທຫາເຂົາເຈົ້າກໍບໍ່ຮັບ ແຊັດຫາເຂົາກໍບໍ່ຕອບ. ແຕ່ກໍພາວະນາ ແຕ່ວ່າຍັງບໍ່ທັນຕື່ນຊື່ໆ. ບັດສັງກະສີນີ້ໄດ້ຄ່ອຍໆອອກເທື່ອລະເລັກເທື່ອລະໜ້ອຍກໍໄດ້. ຄືຊິເອົາໄປໄວ້ເທິງຮ້ານພຸ້ນເອົາ. ໄປ ຄູຄຳວ່າໃກ້ຊິກິນເຂົ້າແຊບແລ້ວວ່າຊັ້ນ. ໂອເຄເດີ ສະບາຍດີທຸກຄົນເດີ. ຄູຄຳມາຖືກ້ອງໃຫ້ທຸກຄົນເບິ່ງສັງກະສີນີ້ ບັກຫຼາຍໆ ເຂົາຄິດວ່າຄັນເຮົາໃຊ້ໂຕນີ້ເຮົາບໍ່ໄດ້ຊື້ໃໝ່ເລີຍ. ມັນກໍດີເດ້ໂອ້ ບໍ່ໄດ້ຂີ້ເລເລີຍເດ້. ລະວັງໃຫ້ມັນບາດມືນະ. ໃສ່ຖົງມືແລ້ວ. ແຕ່ຄັນຊິດີ ຄືເຈົ້າຊ່ວຍຂ້ອຍນີ້ບໍ່ຄັກໆຂຶ້ນ. ເອີ ຄັກໆ ຄືຊິຊ່ວຍ ເອົາໄປຂຶ້ນໜ້ອຍລະ ອັນນີ້ໄປວາງໄວ້ ໄປວາງພຸ້ນເລີຍເນາະ. ຄືເລື່ອງ ເຫຼັກຕະປູຢູ່ໄມ້ກໍແຮງບັກຫຼາຍຢູ່ເດີ. ອັນສອງຄົນດຽວ ຕອນເຮັດລະຕອກເອົາ ຕອກເອົາເນາະ. ໄມ້ນີ້ລະຂ້ອຍວ່າສັງກະສີເນາະ. ລົບຫຼັງຄາກໍມີຕອນນີ້. ອົດທົນເນາະຕຸ້ຍເນາະ. ຫຼັງຄາກໍຫຼາຍ. ດຽວມັນກໍຜ່ານໄປເນາະ. ແບບນີ້ແຫຼະ ພໍດີເມື່ອກີ້ເຂົາຈະຕອບແລ້ວທຸກຄົນ ໄດ້ລະ ເຂົາເຈົ້າມັນຕື່ນມາແລ້ວ ເພາະວ່າເບິ່ງເຂົາເຈົ້າຂັບລົດເມື່ອຄືນນີ້ ຊົ່ວຊິຮອດເຮືອນກໍຫຼັກພຸ້ນແຫຼະ 2 ໂມງ 3 ໂມງ ແຕ່ເຂົາເຈົ້າວ່າຮອດ 2 ໂມງ ກໍຖືວ່າໄວສົມຄວນຢູ່. ເຮັດຈັ່ງໃດວະ ບັນຊີທະນາຄານ ແອັບທະນາຄານບາງແອັບຫັ້ນນະ ມັນມັກມີບັນຫານະ. ເອົ້າ ໂດຍສະເພາະບັນຊີທະນາຄານທີ່ອູ້ກັບຕຸ້ຍໃຊ້ນະ ມັກມີບັນຫາ. ມັນມີບັນຫາໃນລັກສະນະນີ້ ເທື່ອທີສອງທີ່ຂ້ອຍເຫັນນະ. ຂ້ອຍຫຼາຍເທື່ອແລ້ວ ຂ້ອຍຫັ້ນນະ. ເທື່ອທີໜຶ່ງເປັນຄົນກັນເອງ ເທື່ອທີສອງນີ້ເປັນຄົນ ເອີ ແຕ່ກະຢ່າເຖາະ ເຂົາຊິສົ່ງຄືນຢູ່ ແຕ່ເຂົາເຈົ້າອັນນ່າ ຂໍເງິນຊ່ວຍຢູ່ ຂໍເງິນນະ ດີກວ່າບໍ່ໄດ້ວະ ກັບຂີ້ດີກວ່າກຳຕົດ ກໍເລີຍຊ່ວຍເຂົາໜ້ອຍໜຶ່ງ. ເພາະວ່າເມື່ອວານນີ້ທີ່ຈິງວ່າຊິໃຫ້ຢູ່ແລ້ວ ເພາະວ່າ ຄັນເຮົາໂອນບໍ່ອອກ ເຂົາກໍບໍ່ໄປຊີ້ຫັ້ນນະ. ແມ່ນ ເພາະວ່າກາງຄືນມັນແບບບໍ່ມີຫຼັກຖານຫຍັງໃຫ້ເຂົາເບິ່ງ. ທີ່ຈິງຂ້ອຍໃຫ້ເຂົາເບິ່ງເທື່ອໜຶ່ງແລ້ວ ແຕ່ວ່າມັນພັດບໍ່ມີຫຼັກຖານຫຍັງຢູ່ໃນໜ້າຫັ້ນນະ. ເຈົ້າກົດເຂົ້າໄປ ເອີ ມັນກົດບໍ່ໄດ້ເນາະ ມັນບໍ່ອອກເນາະ. ກົດເຂົ້າໄປບໍ່ມີຫຍັງເລີຍ ເງິນຂ້ອຍກໍຢູ່ປົກກະຕິ ບໍ່ອອກເລີຍ. ເອີ ເງິນກໍບໍ່ອອກ. ເງິນຂ້ອຍກໍສ່ຳເກົ່າ. ເອີ ລະ ອ່ະ ມັນບໍ່ອອກອີ່ຫຼີເດ້ ແຕ່ຂ້ອຍໝັ້ນໃຈວ່າມັນອອກ ຂ້ອຍວ່ານະ. ຂ້ອຍເວົ້ານຳເຂົາວ່າ ຄັນສົມມຸດວ່າມັນອອກລະ ມື້ອື່ນເຈົ້າໂອນສົ່ງຂ້ອຍເດີ ຂ້ອຍວ່າຊີ້. ກໍເລີຍແບບນີ້ແຫຼະ ຮູ້ວ່າເຂົາຊິໂອນຕອນໃດ ໃຈແທ້ຢາກປຶບໆ ເຂົ້າມາແລ້ວກໍແລ້ວນີ້ນະ ຄືຊິມີແຮງ. ແຊັດ ເພິ່ນແຊັດມາລະ ໄປ. ຈົ່ມຢູ່ແຕ່ຢາລະ. ດຽວເພິ່ນຊິເວົ້າໃຫ້ໂຕຍນີ້ມີແຕ່ພູດແຕ່ພູດວ່າ ທຸກຄົນເຮັດຄລິບນະ ຄັນພັດບໍ່ເວົ້າກໍພັດບໍ່ເປັນຕາເບິ່ງ ເຊື່ອມິດຢູ່ກໍພັດບໍ່ໄດ້ທຸກຄົນ ເຮົາກໍເວົ້າສູ່ກັນຟັງຫັ້ນນະ. ຫຼັງຄານີ້ບໍ່ໄດ້ແຕ່ເນາະ. ໄວ້ເບິ່ງເດີ ໄວ້ຂ້າງໆກັນຫັ້ນລະ. ເດໂອ ມັນເຮັດແບບ ມີອໍເດີຫອມມາອີກລະ. ເດໂອ ເອົາໄວ້ຫັ້ນເດີ. ເອົາໄວ້ຂ້າງຫ້ອງນ້ຳກໍໄດ້. ໄປ ໄປໄວ້ບ່ອນໃດວະ? ໝ່ອງຫັ້ນລະ. ໄວ້ພຸ້ນແຫຼະ. ຮະ? ເອົາໂຕນີ້ມຸງເລີຍ ບໍ່ເປືອງເງິນ. ໂອ້ເນາະ. ຄັນບໍ່ເປັນກໍມີຫຍັງແຕ່ ເປັນ ເປັນແທ້ເປັນວ່າ. ເອົາໂຕ້ຍ ມັນຊິບໍ່ຮ້ອນຫວາ? ເອົາໃສ່ເພດານເນາະ. ເຮັດໄປກ່ອນເນາະ. ບໍ່ໃສ່ແລ້ວກໍເບິ່ງມັນເປືອງເງິນ ມັນຫຼາຍເງິນ ເງິນກັນບໍ່ມີແລ້ວ. ຕົວແຕກກໍມີ. ເອົານີ້ຫໍ່ໜ້ອຍໜຶ່ງ. ເຈົ້າກໍຊ່ວຍຂ້ອຍແມ່ອູ. ໂອ້ ເປັນຫຍັງ? ບໍ່ມີຖົງມືຖົງມານ. ຮະ? ບໍ່ມີຖົງມືອີຫຍັງ. ເດ້ ຖົງມືຢູ່ຫັ້ນກໍມີ. ເອີ ບໍ່ເອົາ ບໍ່ເຮັດ. ມີ ເຈົ້າໃສ່ອັນນ່າ ເບື້ອງລະສີ່ຖົງກໍໄດ້ ຂ້ອຍມີຢູ່ຫັ້ນ ມັນກໍຫຼາຍ. ອ່ະ ທຸກຄົນເນາະ ດຽວໂຕຍມາຂົນອັນນີ້ແລ້ວ ດຽວຊິໄປງັດເຫຼັກຕໍ່ເນາະທຸກຄົນ. ກະຄ່ອຍໆເຮັດໄປ ແຕ່ຕອນນີ້ເງິນໄດ້ມາລະ ແຕ່ກະໄດ້ຈຳນວນທີ່ບໍ່ຄົບ. ແມ່ນ ຖືກເຄມທຸກຄົນເອີຍ ຖາມຜີລົງ ຖາມຜີລົງປ່າຊ້າ. ຢ່າເອົາ. ເອີ ມັນແບບວ່າເງິນຢູ່ນຳເຂົາແລ້ວຫັ້ນນະ ເຂົາຢາກເວົ້າຈັ່ງໃດກະເວົ້າ ແບບວ່າ ໂອ້ຍ ຂໍແດ່ ອັນນ່າ ໃຫ້ຊ່ວຍແດ່ ທີ່ຈິງວ່າຊິຊ່ວຍແຕ່ແສນ ໃຫ້ 150,000 ເພາະວ່າມື້ວານນີ້ຕັ້ງໃຈຊິໃຫ້ 100,000 ຢູ່ແລ້ວ ແຕ່ວ່າມາຂໍແບບ ຂໍ 200,000 ຢ່າມັນເນາະ ເຮົາຜິດພາດແດ່ ແລ້ວກໍມັນອັນນັ້ນແດ່. ທີ່ຈິງຫັ້ນ ອັນ ມັນເລື່ອງບັນຫາທະນາຄານໂຕນີ້ ແບບໂອນເງິນແລ້ວແບບເງິນບໍ່ອອກ ແລ້ວເງິນກໍບໍ່ຕັດນີ້ນະ. ມັນໄປ ເງິນກໍບໍ່ຕັດ. ເອີ ເງິນກໍບໍ່ຕັດ ແຕ່ວ່າມັນເປັນແບບນີ້ ລັກສະນະແບບນີ້ຫັ້ນນະ ອູ້ກໍເຄີຍເຈີຄືກັນສອງສາມເທື່ອນີ້ແຫຼະ ແຕ່ວ່າອັນນີ້ຫັ້ນ ເຮົາໂອນໄປແລ້ວເງິນມັນບໍ່ອອກ ແລ້ວບັດນີ້ເຂົາກໍບໍ່ເຊື່ອຫັ້ນນະທຸກຄົນ. ແລ້ວບັດນີ້ເຮົາກໍ ບໍ່ມີຫຼັກຖານອີກ ໂອ້ຍ ຫຼັກຖານ ແລ້ວເຮົາຄິດວ່ານັ້ນ ເຮົາກໍໂອນອອກໄປອີກຊີ້ນະ. ມື້ຄືນນີ້ບອກເຂົາແລ້ວວ່າ ອັນນ່າ ມື້ອື່ນເຊົ້ານີ້ມັນຊິໂອນເຂົ້າບັນຊີ ແຕ່ ຄັນວ່າມັນເຂົ້າບັນຊີເຈົ້າ ແລ້ວເຈົ້າໂອນກັບໃຫ້ຂ້ອຍເດີ ເຂົາເຈົ້າວ່າ ໂອເຄ ໂອເຄ ມື້ວານນີ້ນະ ກໍເລີຍວ່າ ອ່ະ ຢ່າມັນເຖາະ ສ່ຽງເອົາ ຄັນມື້ຄືນນີ້ມັນກໍເດິກລະ ມາຮອດນີ້ຈັກໂມງວະ 10 ໂມງເນາະ ມາຮອດນີ້ 10 ໂມງ ສ່ວນເຂົາເຈົ້າຊິອອກໄປຈັກໂມງ 11 ໂມງປາຍ ໂອ້ 12 ໂມງ 12 ໂມງພຸ້ນເນາະ ກໍຖືວ່າເຂົາຮອດໄວ ເຂົາຮອດ 2 ໂມງ ແມ່ນ ຂັບລົດໄວເຕີບ ຂັບລົດຖືວ່າໄວສົມຄວນ ໄປຮອດແລ້ວກະ ນີ້ແຫຼະ ແຊັດຫາໝົດເຊົ້າ ບໍ່ເປັນອັນຢູ່ອັນກິນເລີຍມື້ເຊົ້ານີ້ ແມ່ຈັນວ່າ ໂຕ້ຍ ຕື່ນເຊົ້າມາໜ້າຄືເປັນອັນ ເພາະວ່າຊ່ວງນີ້ເຮົາຈ່າຍເງິນຫຼາຍທຸກຄົນ ເຮົາກໍຢ້ານເນາະ ເພາະບໍ່ມີເງິນແດ່ ປະຢັດເງິນແດ່ຊ່ວງນີ້ ນີ້ໝົດໄປຫຼາຍເຕີບເລີຍ ງານດອງອັນ ພີ່ນ້ອງພໍ່ຈ້ອຍຢູ່ອັນໃຕ້ຫັ້ນ ອູ້ກໍຍັງບໍ່ໄດ້ໄປຈ້ອຍ ພໍ່ກໍບໍ່ໄດ້ໄປ ເພາະວ່າຄັນໄປກໍຄ່ານ້ຳມັນໄປກັບກະຢຽບ 3 ລ້ານປາຍແລ້ວເນາະ ຈ້ອຍຫັ້ນຄວນໄປ ຄ່ານ້ຳມັນໄປກັບ 3 ລ້ານປາຍ ແມ່ນ ປານໂຕ້ຍໄປເມືອງເງິນພຸ້ນແຫຼະທຸກຄົນເນາະ ມັນໄກກວ່າອີກເດ້ ແຕ່ວ່າທາງມັນດີກວ່າ ແມ່ນ 600 ກວ່າກິໂລໄປຈຳປາສັກນະ ເກືອບ 700 ໄປ ແຕ່ວ່າມີແຕ່ 500 ແຕ່ວ່າເຂົາກໍບໍ່ໄດ້ເຮັດງານໃຫຍ່ ເຂົາເຮັດສູ່ຂວັນທຳມະດາ ເຮັດສູ່ຂວັນທຳມະດາ ໂອນເງິນໄປຊ່ວຍເອົາ ໂອນເງິນໄປຊ່ວຍເອົາ ແລ້ວກະໄກເດ້ນະ ມື້ດອງອູ້ເຂົາກໍຍັງແບບບໍ່ໄດ້ມາຄືກັນ ແຕ່ວ່າພໍ່ຈ້ອຍຫັ້ນກະ ຄືວ່າແຫຼະທຸກຄົນ ມັນໄປກະ ຄ່ານ້ຳມັນລົດກະແພງ ອັນໃດກະແພງ ອັນໃດກະແພງ ຄັນວ່າຈຳເປັນແທ້ໆ ກໍມີແຕ່ໂອນເງິນຊ່ວຍເຫຼືອກັນເອົາກໍໄດ້ ບໍ່ເປັນຫຍັງດອກ ດຽວຂ້ອຍຂົນອັນນີ້ແລ້ວ ດຽວຊິໄປງັດເຫຼັກຕໍ່ທຸກຄົນ ໂອເຄ ເບິ່ງຄືໜ້ອຍໆ ແຕ່ຫຼາຍເດີທຸກຄົນເດີ ໂອ້ ຕອນນີ້ຂົນໄປໄດ້ໜ້າຈະປະມານກາຍເຄິ່ງໜ້ອຍໜຶ່ງ ບໍ່ທຳມະດາເລີຍເນາະ ເມື່ອຍຄັກ ຄັນສອງຄົນເຮັດນີ້ໄວຢູ່ ອັນນີ້ຄົນດຽວເຮັດ ອັນໃດມັນກະຢາກຊ້າເນາະທຸກຄົນ ໄປ ດຽວພະຍາຍາມເຮັດໃຫ້ມັນແລ້ວມື້ນີ້ ລຸຍຕໍ່ເນາະ ເຄື່ອງເອົາລົງໝົດລະຕອນນີ້ນີ້ ພຸ້ນນະ ໂຕ້ກໍມາຫຼິ້ນນຳ ໂຕ້ ນອນຕື່ນສວຍແທ້ໂຕ້ ນອນດຶກຕື່ນສວຍວ່າ ຟັງເພງແດ່ແມ່ ບໍ່ຮ້ອງເພງ ອີຫຍັງ ມື້ຄືນນີ້ບັກເດັກໆ ອີກຂ້ອຍນອນ ຊິມາຫາແມ່ຕູ້ ແມ່ຕູ້ນອນແລ້ວບໍ່? ຈ້າ ຄືນນີ້ ແມ່ ແມ່ນອນແລ້ວ ນອນລະ ຮະ ພໍ່ຈ້ອຍກໍບໍ່ແລ້ວອີກເທື່ອ ມັນມີອີ່ຫຍັງເພຕິພໍ່ຈ້ອຍ? ນ້ຳມັນບໍ່ດູດ ແຜ່ນດູດບໍ່ດີ ເຂົາຢູ່ ຊື້ມາໃສ່ໃໝ່ຕິ? ບໍ່ ລອງເຊັກກ່ອນ ຄາບູເຂົາເອີ້ນ ຢູ່ໄທ ຄາບູເຣເຕີ ພາສາຝຣັ່ງ ບັດລາວຄືເອີ້ນຄາບິວເນາະ ປ່ຽນຄາບິວໃໝ່ ເວົ້າບໍ່ຂອດເດ້ ຢູ່ໄທລະຄາບູ ປານນີ້ມັນຊິຮູ້ຍາງ ຄາບູ ຮູ້ຍາງແລ້ວແມ່ຕູ້ກຳເສັ້ນງ່າຍຊິເດ້ ແຕ່ກີ້ຄົນໄທວ່າຄາບູ ມີຫຍັງວ່າຄາບູ ຄືບໍ່ເຄີຍໄດ້ຍິນເດ້ ຄິດໄປຄິດມາ ຄິດໄປຄິດມາ ຄືຊິເປັນຄາບິວລະຕິ ຄາບູເຣເຕີ ໄດ້ຍິນວ່າ ອັນລ່ອນຖົງນ້ອຍຖົງເທົ່າໃດຈັນ? 5,000 ຂ້ອຍຂາຍ 7,000 ເຂົາກໍຂຽນຢູ່ ເຈົ້າຂຽນຢູ່ຫັ້ນ ເລກ 5 ບັກໃຫຍ່ພໍ່ຈ້ອຍ ລູກເບິ່ງຍັງເຫັນນີ້ ເອີ ເລກ 5 ຢູ່ຫັ້ນຢູ່ ແຕ່ມັນມີຖົງໃຫຍ່ຖົງນ້ອຍຕິແມ່ຈັນ ສ່ຳກັນຫວາ? ແໜ ພໍ່ຈ້ອຍໄປຂາຍຖົງໃຫຍ່ອັນ 7,000 ກີບ ຖົງໃຫຍ່ 10,000 ພຸ້ນແຫຼະ ບໍ່ ຢ່າໄປຂາຍແນວນັ້ນແມ່ ຈັກໜ້ອຍເຮົາຍັງຊິປັບລາຄາຖືກກວ່ານີ້ກໍ ລາຄາຖືກກວ່ານີ້ກໍ ບໍ່ຈັກແລ້ວ ຈັກໜ້ອຍກໍໂຕ ລູກຄ້າກໍຕ້ອງເຂົ້າໃຈແລ້ວ ອັນນີ້ບໍ່ແມ່ນພໍ່ຄ້າປະຈຳນະ ເຂົາເຂົ້າໃຈ ໃຊ້ແມ່ຈັນໄດ້ຂາຍເທົ່າໃດລະ? ໄດ້ຂາຍເງິນ ໄດ້ເງິນເທົ່າໃດລະ? ຂາຍແລ້ວກໍໄປຊື້ ຂາຍແລ້ວກໍໄປຊື້ແມ່ນບໍ່? ກົນນວດ ພໍ່ກໍຝາກລູກຊື້ບັດ ແມ່ນ ຊື້ອັນນີ້ແລ້ວກໍຊື້ໝີ່ເດ້ ຂາຍແລ້ວກໍໄປຊື້ ຂາຍແລ້ວກໍໄປຊື້ເນາະ ແມ່ນ ເຄື່ອງເຮົາກໍຊັ້ນແຫຼະ ແຕ່ວ່າມັນອັ່ງມາແລ້ວເຮົາຈັ່ງຄ່ອຍໄດ້ເງິນ ເຄື່ອງຫຼາຍໆພຸ້ນແຫຼະເນາະ ເອີ ເຫຼົ້າກໍຊິໝົດແລ້ວ ຍັງຕຸກໜຶ່ງຢູ່ ສອງຕິ ບໍ່ ເຫຼົ້າຍັງເຍີະ ວ່າ ເຫຼົ້າກໍໄດ້ຂາຍເນາະ ແມ່ລົງທຶນແຕ່ກີ້ກໍຂາຍ ແລ້ວກໍໄປຊື້ ຂາຍແລ້ວກໍໄປຊື້ ຕົວໃນເຄື່ອງມັນຕຶງ ແລ້ວກໍໄດ້ເງິນມາກໍເລີ່ມເກັບມ້ຽນໄວ້ ເອົາໂຕມາຂາຍໄດ້ໃຫຍ່ເດີ ເອົາໂຕມາຂາຍເຄື່ອງແທ້ ເອົາຂະໜົມໄປສູ່ໝູ່ກິນນັ້ນແຫຼະ ມັນຊິຖືກໝູ່ຄູ່ຫຍັງວະ ຄັນມຶງບໍ່ເອົາຂະໜົມໃຫ້ກູກິນ ກູຊິບໍ່ໃຫ້ມຶງຫຼິ້ນນຳ ວ່າຊັ້ນເດ້. ແນວນັ້ນໂລດແຫຼະ. ໄດ້ແກ່ນໝາກໂມ ແກ່ນໝາກໂມ ແກ່ນຕາເວັນຂາຍແບບເອົາໄປເອົາມານະ. ອັນນີ້ນະແຊບໆ ກໍຕອນນ້ອຍມັກກິນຂະໜາດ ຕອນນ້ອຍ ຍັງບໍ່ໄດ້ຂາຍຈັກອັນເທື່ອຫວາ? ຈັກ ແມ່ກໍບໍ່ຮູ້. ອັນນີ້ 6000 ໃໝໂມງ 6000. ຍາກນະ ຄັນຢູ່ໄທນີ້ສັ່ງມາຟືດມື້ໜຶ່ງກໍໄດ້ລະຫັ້ນນະ. ພໍ່ຈ້ອຍຕັດອັນນີ້ບໍ່ແລ້ວຈັກເທື່ອ. ຕາຍຄັກບັກໂຕຍ ງັດເບິດມື້ແທ້ນະນີ້ ຫຼາຍເລີຍແຫຼະທຸກຄົນ. ເອົາເທື່ອວຽກເທື່ອງານເນາະ ເອີຍ. ເຫຼັກພວກນີ້ກໍຊິເກັບປະໄວ້ພ້ອມເລີຍ ເພື່ອໄດ້ໃຊ້ອີກ. ຮູ້ສຶກວ່າຕ້ອງຫາໄມ້ຮອງເວີຍ. ທີໜຶ່ງ ເອົາໄປນີ້ ຄັນເອົາໄປທ່ອນໆນີ້ ໄດ້ໃຊ້ອີ່ຫຼີບໍ່ທຸກຄົນ? ທີ່ຈິງເຮັດແລ້ວລະ ຕ່ອຍໆໄປເລີຍກໍດີແຮງດີ. ປະມານນີ້ ກໍຖືວ່າໃຊ້ໄດ້ອີກເນາະ. ດີເດ້ ຄັນມັນຕ່ອຍຊື່ໆ ປະໄວ້ເລີຍ. ໂອ້ ລົງໄກໆ. ຖືວ່າແລ້ວທ່ອນໜຶ່ງ. ຕົ້ນຕານກໍວ່າຊິມາຊ່ວຍຢູ່ຈັກໜ້ອຍ. ແຕ່ຍັງບໍ່ຮູ້ເທື່ອວ່າຕອນໃດ. ຊີ້ປະງອງເປັນຫຍັງເຕັມ. ເສັດ ມາງໍຢູ່ນີ້ຊ້ຳບັດນີ້. ຍາ ມີເຫຼັກສະແລັງຢູ່. ຍັງໂຊກດີທີ່ຟ້າມັນບົດທຸກຄົນເອີຍ. ນັ້ນ ມາລະ ໂອ້ ກຳລັງຈົ່ມຫາລະ ມາພ້ອມລະ. ຕົວໜຶ່ງລະເສຍລະ. ຮະ? ຕົວໜຶ່ງເສຍ ຈັກເພິ່ນໄປຢືມລະບໍ່ ມາສົ່ງເລີຍນະ. ເຫຼັກນີ້ຫວາ? ເຫຼັກສະແລັງນີ້ນະ. ຕົວໜຶ່ງຢູ່ໜ້າຄານເຂົາໄປເອົາ. ຊິໄດ້ມີອີ່ຫຍັງເສຍ ມີແຕ່ຕ່ອຍນັ້ນໃຫ້ກໍໄດ້ ດຽວອ້າຍງັດ ຫຼືວ່າໃຫ້ອ້າຍຕ່ອຍຊີ້ໆ ຕົວນີ້ ຊີ້ຕົວນີ້ ແລ້ວກໍຜູ້ໜຶ່ງງັດ ມັນກໍມີສອງວຽກຢູ່. ວ່າ ໂອ້ຍ ເຄື່ອງມີຄົບຢູ່ ແຕ່ວ່າເຂົາຢືມ ແຕ່ກໍຢືມໄປແລ້ວກໍລືມ ເຮົາກໍລືມ ເຂົາກໍລືມ. ມັນຜູ້ໃດເຂົາກໍລືມ ມີແຕ່ເຂົາແຫຼະຕັ້ງໃຈບໍ່ມາສົ່ງນະ ຢືມແລ້ວບໍ່ມາສົ່ງ. ແຕ່ບໍ່ມັກ ເອີຍ ໃສ່ຈັ່ງຊີ້ເລີຍນະ ສາກໂທລະສັບ. ເຂົາເອົາກັບນີ້ຫວາ ພວກມາສົ່ງຫັ້ນນະ. ບໍ່ນອນ ບໍ່ຍອມນອນອີກບໍ່? ບໍ່. ຂອງແທ້ເນາະ. ອ້າວ ງັດແລ້ວອັນທີສອງ. ຂົນສັງກະສີລົງທຳມະດາເດ້. ຂົນສັງກະສີລົງເບິດເຊົ້າ ອຸກໃຈເບິດເຊົ້າ ບໍ່ທຳມະດາເດ້. ເພື່ອຊິໄດ້ລົງມື ເພື່ອຊິໄດ້ລົງມື ອຸກໃຈໄປດົນເຕີບ ທຳໃຈໄປດົນເຕີບຢູ່. ຄ່ອຍໆງັດໄປເນາະທຸກຄົນເນາະ ງັດໄປແລ້ວກະ ຈັກໜ້ອຍກະງັດໄປແລ້ວທັງໝົດ ບາດແລ້ວໄປປຸກໄປສ້າງມັນກະງ່າຍເນາະ ຕອກປັບຕອກປັບເລີຍ ມັນຈຶ່ງສະດວກເນາະ. ໂອ້ ກອງບັກໃຫຍ່ ຂະຫຍ້ອນເລີຍ ຍາມໃດຊິແລ້ວ. ຕົ້ນຕານມາຊ່ວຍລະ ຕົ້ນຕານບອກເອົາເຫຼັກສະແລັງມາ ຕົ້ນຕານວ່າເຂົາເຈົ້າຢືມໄປລະ ບໍ່ຮູ້ວ່າຜູ້ໃດຢືມເລີຍ ແລ້ວເຂົາເຈົ້າບໍ່ໄດ້ມາສົ່ງ. ກະຢ່າ ດຽວໂຕຊິຕອກລະໃຫ້ຕົ້ນຕານງັດ ງັດລະໃສ່ຄຸ ພະຍາຍາມໃສ່ຄຸບໍ່ໃຫ້ມັນເຫ່ຍຈັກອັນເລີຍ ເວລາເຮົາລ້ຽວລົດລ້ຽວຫຍັງມັນຈຶ່ງບໍ່ຕຳລົດເຮົາເນາະ. ເອີຍ ດຽວຊິໄປຊອກບ່ອນຮອງໃໝ່ກ່ອນ ເຮັດແລ້ວຊິໄດ້ຂົນໄປໄວ້ພຸ້ນລະນີ້ ຫຼາຍແນວຢູ່. ກອງໄວ້ຫັ້ນກ່ອນ ເຮັດກອງນີ້ກໍຂອງໄປຂົນພຸ້ນອີກວັນໜຶ່ງ. ໂອ້ ຫຼາຍແນວຫຼາຍຢ່າງຢູ່ນີ້. ມັນເປັນຕາຫຼາຍເຕີບຢູ່ທຸກຄົນ ໄມ້ອັນນີ້ ມັນມີຕານະ ມີຕາມີຫຍັງໄດ້ໄປເລືອກເອົາ ເລືອກໄດ້ເບິ່ງດີໆເອົາ. ແຕ່ໄມ້ມັນກໍຫຼາຍສົມຄວນຢູ່ດອກ ຕໍ່ໆກັນໄປເອົາ. ເປັນຫຍັງ ຫົວຂາດຫວາ? ຂາດກະຫັກມັນເລີຍ. ເຮີ້ຍ ກໍຕອກຈ້ຳເລີຍກໍໄດ້ ຢ່າມັນອັນດຽວໜຶ່ງ. ບໍ່ ອັນນີ້ຄືບໍ່ຕອກເລີຍ ບໍ່ງາມ. ຮະ? ຕອກເລີຍ. ເຮີ້ຍ ຢ່າມັນອັນນັ້ນຊື່. ບໍ່ ວ່າເຮົາຕໍ່ໄມ້ມັນຊິຍາກ. ອັນນີ້ມັນໄມ້ອີ່ຫຍັງວະ? ໄມ້ເຂົາຕໍ່ຫວາ ຫຼືໄງ? ເຂົາກໍຕໍ່ຄືກັນ. ໄດ້ຕໍ່ໜ້ອຍດຽວໜຶ່ງເນາະ. ແຄ່ກະຕອກອອກກໍດີແລ້ວ. ຂ້ອຍແລ້ວ ດີແທ້ກໍດີຫັ້ນແຫຼະ ຄັນແມ່ນແທ້ນະ. ຮະ ເຢະຊະນະ. ດຽວໄປເອົາຄ້ອນຕີມາອີກອັນໜຶ່ງກ່ອນ ມີຫຼາຍອັນຢູ່ຄ້ອນຕີນີ້ກໍໄດ້. ຕາຍ 3 ໂມງລະ ຫາກໍໄດ້ວຽກສ່ຳນີ້. ແລ້ວຢູ່ຕານ. ເບິ່ງແມ່ ໂຕໃຫຍ່ມັນເຫຼັກຕະປູບໍ່ຄ່ອຍຫຼາຍສ່ຳໂຕນ້ອຍກໍຕານ. ໂອ້ ບໍ່ໄດ້ງ່າຍເດີ ງັດເຫຼັກໃຫ້ເສື້ອເຮົານີ້ ມື້ນີ້ກໍບໍ່ແລ້ວນະ. ແລ້ວ ແລ້ວພໍ່ຈ້ອຍໄປໃສນີ້? ມື້ອື່ນນີ້ ຄັນງັດນີ້ ມັນສາຍມັນບໍ່ລຸກ. ຮະ? ສາຍ ໃສ? ກອງນີ້ ດຽວກົບເບິ່ງເວີຍ. ເອີ ເອີຍ ສາຍແອ ສາຍນ້ຳແອ ປົກກະຕິ. ງັດແທ້ງັດວ່າ ຫາກໍໄດ້ສ່ຳນີ້. ໂຕນີ້ເບິ່ງ ທຸກຄົນເບິ່ງໄມ້ກອງສ່ຳນີ້ ແລ້ວເບິ່ງເຫຼັກບາດນີ້. ທຸກຄົນເບິ່ງເຫຼັກ 5 ໂລ. ໄມ້ກອງສ່ຳນີ້ນີ້ນະ ໂຕນ້ອຍໆນີ້ແມ່ນໂຕທີ່ແບບວ່າເສດເຂົາເອົາໄວ້ທາງກ້ອງ ແຕ່ໂຕໃຫຍ່ນີ້ເຫຼັກໜ້າຈະບໍ່ຫຼາຍປານໃດຕັນເນາະ. ຊິຮອດໂມງລະ ໃຜໄປຮັບເຂົາເດັກນ້ອຍ? ຜູ້ໄປຮັບຫວາ? ໄປຮັບກໍດີ ເຮັດໄປເລື້ອຍໆນີ້ອາດຈະແລ້ວຢູ່ທຸກຄົນ. ໂອ້ ເລື້ອຍໆ ເລື້ອຍໆ ທີ່ບໍ່ແມ່ນມື້ນີ້ຕານ. ຢາກແລ້ວ ຢາກເຄີຍແລ້ວ. ໂອ້ ຢາກແລ້ວໄວແລ້ວເນາະ ຢາກເຮັດວຽກໃໝ່ແລ້ວເນາະ. ມື້ອື່ນນີ້ກໍບໍ່ແລ້ວ ໝົກໝຸ່ນເຮັດແຕ່ອັນນີ້ບໍ່ໄດ້ກໍ ອີກປະມານມື້ຮື ຈ້າງຄົນມາງັດ ມີຄົນຮັບຈ້າງບໍ່ຕັນ? ຈ້າງອ້າຍອັນນີ້ ອ້າຍຮັກ ຄືໂທຫາອ້າຍເດ້. ອ້າຍເດ້ ເອົາ ອ້າຍຮັກໃຈເດ້. ໂອ້ ຕານເອົາໃຫ້ສາຍສັນຍາຂອງພໍ່ລູກເອົາ ຈຶ່ງງ່າຍ. ຈ້າງມາງັດເຫຼັກ. ເອົາ ທຸກຄົນເນາະ ຊິເຮັດໄປເລື້ອຍໆແຫຼະ ບໍ່ຮູ້ມັນຊິແລ້ວຕອນໃດ ເບິ່ງມືດລະທຸກຄົນ. ໂອ້ ມັນມືດລະ ມັນມືດແຕ່ທີແຕ່ແລກ. ມື້ນີ້ມັນຟ້າບົດ ຝົນຊິຕົກນະທຸກຄົນເນາະ ກາງຄືນນີ້ຝົນຕົກແນ່ນອນ. ເປັນໃດກໍຝາກທຸກຄົນກົດໄລກົດຕິດຕາມໃຫ້ຊ່ອງໂຕໂຍຍສອງລໍ້ພາເລາະແດ່ເດີ. ສຳລັບຄລິບນີ້ຂໍຕົວລາທຸກຄົນໄປກ່ອນ ແລ້ວເຈີກັນຄລິບໜ້າທຸກຄົນ. ບໍ່ແລ້ວຈັກເທື່ອ ກະຊິພະຍາຍາມເນາະ.